ສຳເລັດການແຂ່ງຂັນຄັດເລືອກສິລະປະວັນນະຄະດີ, ຮ້ອງເພງຂັບລຳ ແລະ ບົດກາບກອນດີເດັ່ນ ເພື່ອຄຳນັບຮັບຕ້ອນ ແລະ ຊົມເຊີຍກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກແຂວງບໍ່ແກ້ວ ຕິດພັນກັບການສະເຫຼີມສະຫຼອງ 3 ວັນປະຫວັດສາດ ໄດ້ຈັດຂຶ້ນໃນລະຫວ່າງວັນທີ 22 ຫາວັນທີ 24 ກັນຍາ 2025 ຢູ່ທີ່ຫໍວັດທະນະທຳແຂວງ. ເຂົ້າຮ່ວມຊົມ ມີທ່ານ ພົນຈັດຕະວາ ແປ້ນຄຳ ບຸດຈັນແພງ ຮັກສາການເຈົ້າແຂວງບໍ່ແກ້ວ, ມີບັນດາທ່ານການນຳ, ນັກສະແດງ ແລະ ມວນຊົນເຂົ້າຮ່ວມຢ່າງຄຶກຄື້ນມ່ວນຊື່ນ. ລາຍການທີ່ນຳມາສະແດງລວມມີ ບົດຟ້ອນຈົດຈຳບຸນຄຸນພັກ, ສືບສານມູນເຊື້ອມໍລະດົກລາວ, ສຽງເຕີຍຈາກທົ່ງນາ, ໃຕ້ຮົ່ມທຸງໄຊ, ສະຫຼອງ 3 ວັນປະຫວັດສາດ, ມ່ວນຊື່ນສະຫຼອງໄຊ, ເທີດທູນບຸນຄຸນພັກ, ແດນແຫ່ງອິດສະຫຼະ, ມ່ວນຊື່ນປະເພນີບັນດາເຜົ່າ, ອອນຊອນເມືອງລາວ, ສັນລະເສີນພັກ ແລະ ບົດເພງ ຫຼ້ານ້ອງໄປພັນທະ, ບຸນຄຸນພັກ, ວຽງໄຊເມືອງງາມ, ລຸງສຸພານຸວົງຜູ້ຍິ່ງໃຫຍ່, ກຽມພ້ອມເສຍສະຫຼະ, ຊົມເຊີຍກອງປະຊຸມໃຫຍ່ແຂວງບໍ່ແກ້ວ, ອ່ານບົດກາບກອນທີ່ໄດ້ລາງວັນດີເດັ່ນສາມບົດກອນ ຄື ບົດກອນ ຊາດລາວວັນໃໝ່, ບົດກອນ ແສງສະຫວ່າງແນວທາງ ແລະ ບົດກອນ ອັນຍະມະນີບໍ່ແກ້ວ. ຈາກນັ້ນ ພິທີກອນໄດ້ປະກາດລາງວັນຊະນະເລີດ ແລະ ຮອງຊະນະເລີດຕາມລຳດັບ. ລາຍການບົດຟ້ອນອັນດັບທີ 1 ໄດ້ແກ່ ບົດຟ້ອນສັນລະເສີນຂອງກອງບັນຊາການທະຫານແຂວງບໍ່ແກ້ວ, ອັນດັບ 2 ໄດ້ແກ່ ບົດຟ້ອນເທີດທູນບຸນຄຸນພັກຂອງກອງບັນຊາການປ້ອງກັນຄວາມສະຫງົບແຂວງ ແລະ ອັນດັບທີ 3 ໄດ້ແກ່ ບົດຟ້ອນຊົມເຊີຍຜົນງານ 3 ວັນປະຫວັດສາດ ຈາກໂຮງຮຽນ ມ.ປາຍຫ້ວຍຊາຍ. ເປັນກຽດມອບລາງວັນໂດຍທ່ານ ພົນຈັດຕະວາ ແປ້ນຄຳ ບຸດຈັນແພງ ຮັກສາການເຈົ້າແຂວງບໍ່ແກ້ວ. ລາຍການປະກວດສຽງເພງ ອັນດັບ 1 ແມ່ນບົດເພງ ລຸງໄກສອນ ພົມວິຫານ ຈາກກອງບັນຊາການທະຫານແຂວງ, ອັນດັບ 2 ແມ່ນບົດເພງ ຊົມເຊີຍກອງປະຊຸມໃຫຍ່ແຂວງບໍ່ແກ້ວ, ສິລະປະ ກອງບັນຊາການປ້ອງກັນຄວາມສະຫງົບເຂດເສດຖະກິດສາມຫຼ່ຽມຄຳ ແລະ ລາງວັນອັນດັບທີ 3 ແມ່ນບົດເພງ ຫຼ້ານ້ອງໄປເປັນພັນທະ ຈາກບ້ານໃຫຍ່ນ້ຳປຸກ. ມອບລາງວັນໂດຍທ່ານ ເພັງສອນ ແກ້ວວິໄລ ຮອງເລຂາພັກແຂວງ ແລະ ລາງວັນບົດກາບກອນອັນດັບທີ 1 ແມ່ນບົດກາບກອນ ຊາດລາວວັນໃໝ່, ລາງວັນທີ 2 ແມ່ນບົດກອນ ແສງສະຫວ່າງແນວທາງ, ລາງວັນທີ 3 ແມ່ນບົດກາບກອນ ອັນຍະມະນີບໍ່ແກ້ວ. ມອບລາງວັນໂດຍທ່ານ ຄຳພະຍາ ພົມປັນຍາ ກຳມະການພັກແຂວງ ຮອງເຈົ້າແຂວງບໍ່ແກ້ວ. ຈາກນັ້ນໄດ້ມອບລາງວັນຊົມເຊີຍໃຫ້ຜູ້ເຂົ້າຮ່ວມປະກວດສິລະປະວັນນະຄະດີ, ຮ້ອງເພງຂັບລຳ ແລະ ບົດກາບກອນດີເດັ່ນທົ່ວແຂວງບໍ່ແກ້ວຕາມລຳດັບ. ມອບໂດຍທ່ານ ຫົງແກ້ວ ວິໄນວົງ ກຳມະການພັກແຂວງ, ຫົວໜ້າຫ້ອງວ່າການແຂວງ.